ສະບາຍດີພີ່ນ້ອງຊາວສວນກາເຟທຸກທ່ານທຸກຄົນເນາະພີ່ນ້ອງເນາະ, ລວມທັງມືເກົ່າ ແລະກະມືໃໝ່ເດີພີ່ນ້ອງເນາະ. ມື້ນີ້ຊິມາສາທິດວິທີຕຽມຂຸມພີ່ນ້ອງເນາະ, ກຽມຂຸມ ຫຼືວ່າຕຽມຂຸມ ຫຼືວ່າຕຽມຂຸມເນາະ, ຕຽມຫຼຸມປູກກາເຟພີ່ນ້ອງເນາະ. ເຮັດຈັ່ງໃດກາເຟປູກແລ້ວບໍ່ຂຶ້ນ, ກາເຟປູກແລ້ວບໍ່ໃຫຍ່, ປູກແລ້ວຕາຍ? ມາເບິ່ງຄລິບນີ້ພີ່ນ້ອງເນາະ. ກ່ອນອື່ນພີ່ນ້ອງ ເຮົາຕ້ອງມາຕຽມຂຸມ, ຂຸດຂຸມເນາະພີ່ນ້ອງເນາະ, ເຮັດສີ່ແຈ ຫຼືວ່າຂຸດຈັ່ງໃດກໍໄດ້ພີ່ນ້ອງເນາະ, ໃຊ້ຈົກ ໃຊ້ສຽມ ໃຊ້ສ່ວນ ແລ້ວແຕ່ເນາະ, ແລ້ວແຕ່ມີ ແລ້ວແຕ່ເຄີຍ. ຂຸດຂຸມສີ່ຫຼ່ຽມແລ້ວພີ່ນ້ອງ ເຮົາກໍມາເອົາຝຸ່ນລົງພີ່ນ້ອງ, ຝຸ່ນເປັນຝຸ່ນຄອກເດີພີ່ນ້ອງເດີ, ຝຸ່ນຄອກ ເປັນຝຸ່ນສັດພີ່ນ້ອງ, ຝຸ່ນຄອກເນາະ, ຂີ້ງົວ ຂີ້ຄວາຍ ຂີ້ຫຍັງກໍແລ້ວແຕ່. ແລ້ວກໍມາຜ່ານຂະບວນການໝັກອີກພີ່ນ້ອງເນາະ, ໝັກໃຫ້ເຂົາຍ່ອຍສະຫຼາຍກ່ອນພີ່ນ້ອງເນາະ. ຫຼັງຈາກນັ້ນເຮົາກໍຈະເອົາລົງພີ່ນ້ອງ, ເອົາລົງປະມານວ່າໂລໜຶ່ງ ຫຼື ໂລເຄິ່ງ, ຖ້າຜູ້ມີ 3 ໂລກໍຍິ່ງດີພີ່ນ້ອງເນາະ. ນີ້ ແບບນີ້ພີ່ນ້ອງ, ເຮົາກໍເອົາດິນທີ່ເຮົາຂຸດຂຶ້ນນະ ມາຄົນໆໄວ້ເດີພີ່ນ້ອງເດີ. ຄົນໄວ້ແບບນີ້ລະ, ຄົນໄວ້ແບບນີ້ ກະປະໄວ້ພີ່ນ້ອງ ປະມານທິດໜຶ່ງເນາະ, ເຂົາເອີ້ນວ່າຕາກຂຸມ ຕາກແດດເນາະ, ທິດໜຶ່ງແລ້ວກໍຈັ່ງມາປູກພີ່ນ້ອງ. ແຕ່ຕອນປູກຊິບໍ່ໄດ້ເຫັນພີ່ນ້ອງ, ຊິມາສາທິດວິທີກຽມຂຸມກັບໃສ່ຝຸ່ນໄວ້ພີ່ນ້ອງເນາະ. ຖ້າວ່າຄລິບໜ້າພີ່ນ້ອງ ຊິມີອີກ EP 1 ອີກພີ່ນ້ອງ, EP 2 ຊິມາສາທິດວິທີການປູກພີ່ນ້ອງເນາະ, ວ່າປູກຈັ່ງໃດພີ່ນ້ອງເນາະ. ຄັນພີ່ນ້ອງເຮັດແບບນີ້ພີ່ນ້ອງ ຖ້າມັນຍັງຕາຍ ບໍ່ຂຶ້ນບໍ່ງາມພີ່ນ້ອງເນາະ, ກໍມີແຕ່ວ່າໃຫ້ເຊົາເນາະພີ່ນ້ອງ, ເຮັດສວນ ໄປເຮັດແນວໃໝ່ຊະເນາະ, ເອົາຈັ່ງຊັ້ນພີ່ນ້ອງ. ແຕ່ວ່າການຕຽມຂຸມເຮົາກໍມີເທົ່ານີ້ເດີພີ່ນ້ອງເດີ, ທີ່ມາໃຫ້ເບິ່ງ, ກໍລອງໃຫ້ເອົາໄປນຳໃຊ້ເດີພີ່ນ້ອງເດີ, ເອົາໄປລອງເຮັດເບິ່ງ. ຄລິບນີ້ຖ້າເພື່ອນຄົນໃດເຫັນວ່າເປັນປະໂຫຍດເນາະ ຫຼືວ່າຖືກອົກຖືກໃຈ ກໍກົດໄລກົດແຊ ກົດຕິດຕາມ ກົດກະດິ່ງພີ່ນ້ອງ ເພື່ອບໍ່ພາດຄລິບໃໝ່ໆອີກເນາະພີ່ນ້ອງເນາະ. ມາໃຫ້ເບິ່ງ ສຸດທ້າຍກໍບໍ່ມີຫຍັງພີ່ນ້ອງເນາະ, ຊ່ອງຢູທູບວິຖີຊາວສວນ ປາກຊ່ອງເມືອງນາວ ກໍຂໍຂອບໃຈນຳເພື່ອນ FC ແລະກໍທ່ານຜູ້ຊົມທຸກທ່ານທຸກຄົນທີ່ເຂົ້າຢ້ຽມເຂົ້າຊົມເນາະພີ່ນ້ອງເນາະ. ເອົາ ພົບກັນໃໝ່ຄລິບໜ້າພີ່ນ້ອງ, ສະບາຍດີ ບາຍບາຍ.